ໂອ້ ລະເບື່ອ ລະໜ່າຍ ຕາຍແລ້ວ ໃຜກໍວ່າເມື່ອຍ ເມື່ອຍ. ເອີຍ ສະບາຍດີທຸກຄົນເນາະ ຕອນນີ້ເຮົາກຳລັງຈະລົງສວນໄປເກັບຜັກນັ້ນເອງເນາະ. ເຮົາມີອໍເດີເຂົ້າມາເນາະ ຜັກ 5 ໂລ ເພິ່ນວ່າ ເຮົາຈະໄປເກັບຜັກ 5 ໂລ ສຳລັບເຮົາກໍມີລິຂະສິດຢ່າງໜຶ່ງເນາະ ສຳລັບປີໃໝ່ນີ້ ເລື່ອງມື້ອື່ນກໍເປັນປີໃໝ່ແລ້ວເນາະ. ມື້ນີ້ວັນທີ 31 ເປັນມື້ສຸດທ້າຍຂອງປີວ່າຊັ້ນຊະ. ມີການສັ່ງຜັກເຂົ້າມາ ຮູ້ສຶກວ່າແດດມາ ເປັນເວລາ 2 ໂມງ ແດດມາເນາະ ເຊິ່ງເຮົາກໍບໍ່ໄດ້ໄປກັບໃຜ. ຕ້ອງເຂົ້າໃຈວ່າສອງຄົນນີ້ຄືກັບຕັນເຮືອເນາະ ເຮົາຕ້ອງເພິ່ງສອງຄົນນີ້. ຖ້າສອງຄົນນີ້ບໍ່ມາ ໃຜກໍບໍ່ມາແລ້ວ. ຊຶ່ງສວນກະເສດເຮົາເນາະ ກໍຈະອຳນວຍໄປຄວາມສະດວກໄປດ້ວຍທົ່ງນາເນາະ ແລ້ວກໍນ້ຳຊົນລະປະທານ ສະດວກສະບາຍໃນການປູກຜັກປູກແພວ. ເຮັດຫຍັງ? ສອງໜຸ່ມຄືເກົ່າເນາະ ສອງໜຸ່ມສາຍເມົາສາຍຂຽງຄືເກົ່າ ສາຍຂີ້ເຫຼົ້າຄືເກົ່າ ເພິ່ນ ໂອ້ຍ ລົດ ລົດ ລົດເນາະ. ນຳທີມໂດຍຄຳໂຫຼ ແລະ ຈັນພອນຄືເກົ່າ ບໍ່ແມ່ນໃຜອີກ. ໂອ້ ລະເບື່ອ ລະໜ່າຍ ຕາຍແລ້ວ ໃຜກໍວ່າເມື່ອຍ ເມື່ອຍ. ເຮົາຈະນຳໄປເລື້ອຍໆເນາະ. ຕ້ອງເຂົ້າໃຈວ່າສອງຄົນນີ້ຄືກັບຕັນເຮືອເນາະ ເຮົາຕ້ອງເພິ່ງສອງຄົນນີ້. ຖ້າສອງຄົນນີ້ບໍ່ມາ ໃຜກໍບໍ່ມາແລ້ວ. ຊຶ່ງສວນກະເສດເຮົາເນາະ ກໍຈະອຳນວຍໄປຄວາມສະດວກໄປດ້ວຍທົ່ງນາເນາະ ແລ້ວກໍນ້ຳຊົນລະປະທານ ສະດວກສະບາຍໃນການປູກຜັກປູກແພວ. ເຮັດຫຍັງ? ໂອເຄເນາະ ຕອນນີ້ເຮົາມາຮອດສວນເຮົາແລ້ວເນາະ. ນີ້ຄືສວນເຮົາ ເຊິ່ງໂຕນີ້ເປັນສວນທົດລອງເນາະ ໂຕນີ້ ສ່ວນສວນທີ່ເຮົາປູກຂາຍແມ່ນໂຕນີ້ເນາະ. ເຮົາຈະລົງມື້ນີ້ແມ່ນຜັກຂົມເນາະ ຜັກຂົມໂຕນີ້ ລົກໝົດເລີຍ. ສະບາຍດີ. ຫົວໜ້າໄປໃສ? ໄປເປີດຮ້ານ. ຕອນນີ້ເຮົາກຳລັງທຳການລົກຢູ່ເນາະ. ໂອ້ ພາກັນບໍ່ລົກຜັກ ຊ່ຳນີ້ໜຶ່ງກໍບໍ່ໄດ້ເນາະ ອັນຫ້ອງນີ້ກໍໄດ້ ມັນເປັນຈັ່ງໃດບໍ? ເກີດການຈົ່ມ ເບື່ອລະໜ່າຍ ຕາຍລະໄທກໍວ່າເມື່ອຍ ເມື່ອຍ. ຮອດຫຍັງມາລະບາດນີ້? ອໍ ລະໄທວ່າ ກູກ່ຽວຫຍັງ? ທຳງານບໍ່ລະຕິ. ຂ້າວເມືອຍັງກະແຈ້ງການຢູ່ເລີຍເນາະ. ດຽວລະໄທກໍໄຫ້ເລີຍສູ ເວົ້າແຕ່ມັນ. ບໍ່ໄຫ້ດອກ ມັນມາຊື້ສວນຄື ມັນບໍ່ໄດ້ແມ່ນຕາຍອໍລະໄທ ມັນຊື່ອໍລະໄທຊື່ໆ. ຜູ້ເຫັນແລ້ວ ຜູ້ທີ່ເຂົ້າໄປຄອມເມັນແລ້ວ ບໍ່ຢາກເຫັນຈັກໄປຕາຍກັນເລີຍ ຊອບພິມເນາະ. ໃຜຊິຈົ່ງມາໃຫ້ເບິ່ງ ໄມ່ສະໝັກກັນເລີຍຫວາ? ເຂົາເລີກກັນແລ້ວ. ຕອນນີ້ເນາະ ກຳລັງມັດຜັກເນາະ ເຮົາລົກມາໝົດແລ້ວ ໝົດນານແລ້ວ. ບໍ່ຮູ້ແຫຼະ ເຂົາລົມດີໆ. ຄົນໄລຟ໌ສົດກໍມາເຮັດໃສ່ກັນເດີ. ເຊິ່ງມີຜູ້ສາວສອງຄົນເນາະ ຜູ້ສາວເຖົ້າຜູ້ໜຶ່ງເນາະ. ເອງບໍ່ເຖົ້າກໍຢ່າ ກູເຖົ້າກໍກູກໍຍັງ ບໍ່ ມຶງບໍ່ເຖົ້າ ມຶງກໍບໍ່ຕ້ອງຄຽດຕົວະ. ຫຍອກກໍບໍ່ໄດ້ ເຊົ້ານີ້ຖາມຫຼາຍພັດຄຽດໃຫ້ກັນ. ຕອບກໍຕອບແບບຕາເລືອກ ໂອ້ ເຮັດມັດໃຫຍ່ບໍ່? ຕອບໄປຄຽດໆເນາະ. ນີ້ເນາະ ມັນຫ້ອງ ມື້ເຊົ້ານີ້ ມັນຫ້ອງໝົດດົງກໍມີເທົ່ານີ້ແຫຼະ. ໂອ້ ເລືອກຕາເຕັມທີ່ ກູກໍຫົວຂຶ້ນແລ້ວ ກູກໍແມ່ນບໍ່ວ່າແນວນີ້ ເປັນຕາຖາມຢູ່ບໍ່? ເຂົາບໍ່ຮູ້ຫຍັງແດ່ ເຂົາບໍ່ເບິ່ງເນາະ. ຫົວຫຍັງ? ງົງ. ສູຢູ່ທາງໜ້າ ເຂົາຊິເຫັນຫວາ? ສູເຫັນເດ້. ບໍ່ເຫັນ. ເ ເຮົາຈະກັບບ້ານແລ້ວ. ປະໃຫ້ສອງສາວຢູ່ສອງຄົນ. ລະວັງຜູ້ບ່າວກຸມເດີ. ບໍ່ແມ່ນ ຢ່າໄປກຸມເຂົາເດີ. ໄດ້ເນາະ ເຮົາກັບແລ້ວ. ອັນນີ້ແມ່ນຜັກຫອມປ້ອມ ເຖິງເຮົາບໍ່ທັນຫຼົກເນາະ ບໍ່ທັນພໍຫຼົກ ເຮົາກັບກ່ອນເນາະ ໂດຍມີສອງສະຫາຍໄປກ່ອນ ແບກຜັກໄປເນາະ. ເຮົາໄດ້ທັງໝົດແມ່ນ 40 ມັດເນາະ ເອົາໄປຂາຍ. ແດດແຮງ. ເປັນເວລາຈັກໂມງຕອນນີ້? ບ່າຍ 3 ໂມງ 1 ຊົ່ວໂມງເຕັມເນາະ ກັບການເຂົ້າມາຢູ່ນີ້. ໂອເຄ ຊຶ່ງຈັ່ງໃດກະຝາກກົດໄລ ກົດແຊ ກົດຕິດຕາມແມ່ນເນາະ. ສຳລັບຄລິບນີ້ລາໄປກ່ອນ ບາຍບາຍ.